ເຄ ມື້ນີ້ຈະມາສອນກ່ຽວກັບການສ້າງຊາດ ຫຼື ກຣາຟເນາະ ໃນອັນ Microsoft Word ນະ. ກ່ອນອື່ນ ຄືເຮົາມາຄລິກບ່ອນນີ້ ບ່ອນ Insert ຄືກັນເນາະ ແລ້ວມາຫາຄຳວ່າຊາດຕົວນີ້ ຄລິກຊາດ ແລ້ວທາງນີ້ເຮົາສາມາດເລືອກຮູບແບບຂອງຊາດໄດ້ເນາະ ນີ້ ຮູບແບບຂອງຊາດ ແຕ່ວ່າໂຕທີ່ຄົນເຮົານິຍົມທີ່ສຸດເນາະ ແມ່ນໂຕຄອລັມນະ ໂຕຄອລັມຕົວນີ້. ທາງນີ້ແມ່ນຮູບແບບ ເຮົາຢາກໄດ້ຕົວໃດກໍຄລິກເນາະ ສົມມຸດຢາກໄດ້ຕົວນີ້ກໍຄລິກໄປ ຄລິກໄປ ຕົວນີ້ ຂໍຊື້ຕົວທຳອິດນີ້ກ່ອນ ແລ້ວກົດໂອເຄໄປເນາະ. ແລ້ວມັນຈະຂຶ້ນຕົວນີ້ມາເດີ ຕົວນີ້ຂໍ້ມູນເຮົາບໍ່ຕ້ອງການ ລົບອອກໝົດເລີຍຊະ. ຕ້ອງການຕົວນີ້ເນາະ ລົບອອກ ເພາະວ່າການສ້າງຊາດນີ້ ເຮົາຕ້ອງມີຂໍ້ມູນໃນ Excel ເດ້ເນາະ. ສົມມຸດຕົວນີ້ເຮົາເປັນ 2024 ເນາະ 2025 ເນາະ 2025 ໂອເຄ. ຕົວນີ້ສົມມຸດເປັນລາຍຈ່າຍເນາະ ລາຍຈ່າຍໃນ 6 ເດືອນຕົ້ນປີຊັ້ນຊະເນາະ ເຮົາກໍ 1 ເຖິງ 6 ເນາະ. ອັນນີ້ເປັນ 6 ເດືອນທ້າຍປີ ເຮົາກໍ 7 ເນາະ ເຖິງ 12 ນັ້ນແຫຼະ. ສ່ວນຕົວສຸດທ້າຍນີ້ລົບອອກ ລົບອອກ. ສົມມຸດໃນ 6 ເດືອນຕົ້ນປີ ໃນປີ 2024 ນີ້ນະ ເຮົາຈ່າຍເງິນໄປໝົດປະມານເທົ່າໃດ? ສົມມຸດປະມານ 50 ລ້ານເນາະ 10 ຮ້ອຍ ພັນ ໝື່ນ ແສນ ລ້ານ 10 ລ້ານເນາະ 50 ລ້ານ ສົມມຸດເດີ. ບາດ 2025 ເຮົາກໍຈ່າຍໄປເນາະ ປະມານ 60 ລ້ານຊະເນາະ ປະມານ 60 ລ້ານເຂົ້າໄປ. ແຕ່ວ່າ 6 ເດືອນທ້າຍປີ ໄອ້ເທິງເຮົາຈ່າຍໄປປະມານ 70 ເນາະ 70 ລ້ານ ໂອເຄ. ແຕ່ວ່າຕົວເຕີນີ້ ເຮົາຈ່າຍປະມານ 50 ອັນນີ້ ໂອເຄ ຕົວນີ້ ສົມມຸດ ອັນນີ້ນະ ລົບອອກກໍໄດ້ ເຮົາບໍ່ຕ້ອງການເນາະ ເພາະວ່າການສ້າງອັນແນວນີ້ນີ້ ເຮົາຕ້ອງມີຂໍ້ມູນໃນ Excel ກ່ອນເນາະ ແມ່ນແທ້ນະ ການສ້າງອັນ ການປຽບທຽບຂໍ້ມູນນີ້ນະ ເຮົາຕ້ອງມີໃນ Excel ກ່ອນເນາະ. ຕົວນີ້ເຮົາກໍລາກໄປ ເພື່ອໃຫ້ບໍ່ໃຫ້ມັນສະແດງຫຼາຍໂຕເນາະ. ສົມມຸດເຮົາມີຂໍ້ມູນຕື່ມອີກ ຕົວນີ້ນະ ສົມມຸດເຮົາມີຂໍ້ມູນຕື່ມອີກ ສົມມຸດເຮົາຢາກເອົາເປັນອີກຕົວໜຶ່ງວ່າຕົວລາຍຈ່າຍເສີມເນາະ ທີ່ບໍ່ຢູ່ໃນເດືອນນີ້ ສົມມຸດຕົວນີ້ເປັນເສີມເນາະ ລາຍຈ່າຍອັນອື່ນຊັ້ນຊະ. ແລ້ວກໍພິມໄປຕື່ມໃສ່ນີ້ນະ ແລ້ວກໍປັບໄປຕື່ມນະ ແຕ່ວ່າຕົວນີ້ຈະຂໍບໍ່ເຊີນະ ຂໍເຊີ ຖ້າບໍ່ໄດ້ຢາກເຊີກໍເຊີໄປເນາະ. ຫຼັງຈາກນັ້ນໄດ້ຕາມຄວາມຕ້ອງການແລ້ວ ຕົວນີ້ເຮົາກໍປິດໄປເນາະ ແລ້ວກໍມາປ່ຽນຕົວຊາດຕົວນີ້ ຕົວຊາດໄຕເຕິນຕົວນີ້ເນາະ ເປັນແມ່ນຫຍັງ? ປຽບທຽບລາຍຈ່າຍເນາະ ປຽບທຽບລາຍຈ່າຍ ລາຍຈ່າຍນັ້ນເນາະ. ຂໍປ່ຽນຟອນກໍໄດ້ ປ່ຽນຟອນເປັນເພັດສະຫຼາດກັນເນາະ ເພັດສະຫຼາດ ໂອເຄກັນ ເປັນຕົວເຂັ້ມກັນ ປ່ຽນສີມັນກັນ ປ່ຽນເປັນສີແດງເນາະ ໂອເຄ. ສ່ວນຕົວນີ້ເຮົາສາມາດປ່ຽນໄດ້ ສົມມຸດຢາກໃຫ້ມັນໃຫຍ່ຂຶ້ນ ປ່ຽນມັນໃຫຍ່ຂຶ້ນ ຕົວນີ້ຄືກັນ ຖ້າຢາກໃຫ້ມັນໃຫຍ່ຂຶ້ນ ປ່ຽນໃຫ້ມັນໃຫຍ່ຂຶ້ນ. ປ່ຽນ ຟອນເປັນ Times ຕົວພາສາອັງກິດກັບຕົວເລກ ມັນຈະງາມເນາະ. ເອົາ ຈາກນັ້ນ ອັນນີ້ນະ ຖ້າຫຼັງຈາກເຮົາເຮັດອັນນີ້ແລ້ວ ຕົວຕາລາງ ຕົວຂໍ້ມູນໃນ Excel ມັນຈະຫາຍເນາະ. ຖ້າເຮົາຢາກມາແກ້ໄຂເມີ ເຮົາຄລິກໃສ່ພື້ນທີ່ໃນຕົວນີ້ນະ ຄລິກໃສ່ພື້ນທີ່ນັ້ນນີ້ ຄືມັນເລືອກເປັນນີ້ ຄລິກຂວາເນາະ ຄລິກເຂົ້າບ່ອນ Edit Data ຕົວນີ້ ມັນຈະອອກຂໍ້ມູນຕົວນີ້ມາ ເຮົາແກ້ໄຂໄປຕາມຕົວນີ້ນະ. ໂອເຄ ແລ້ວຖ້າເຮົາຢາກອັນນັ້ນ ປ່ຽນຊາບເປັນຮູບແບບອື່ນ ເຮົາກໍໄປປ່ຽນໄດ້ຄືກັນ ປ່ຽນຢູ່ໃນຕົວນີ້ເນາະ ຕົວຊາບນະ. ສົມມຸດຊິປ່ຽນເປັນໄອ້ນີ້ ເຮດເດີກໍໄດ້ ສີດຳຊະເນາະ. ຖ້າເຮົາຢາກເອົາເສັ້ນລາຍໆນີ້ອອກນະ ຄລິກນີ້ ຕິກນີ້ ເສັ້ນລາຍຕົວນີ້ອອກເນາະ. ຕົວນີ້ກະ ໂອເຄ ງາມອີ່ຫຼີເນາະ. ເອົາ ຂໍຈົບສ່ຳນີ້ ການສ້າງຊາບຕົວຢ່າງນະເດີ. ຖ້າຜູ້ໃດຕ້ອງການກໍໄປສືບຕໍ່. ໂອເຄ ຂໍຂອບໃຈ ຝາກກົດໄລ ແລະ ກົດຕິດຕາມໄດ້ເດີ.